ຕິດຕັ້ງອັນນີ້ເນາະ ເຮົາເຂົ້າມາໝ່ອງໂມງປຸກແລ້ວ ແລ້ວເຮົາກະກົດໂຕນີ້ ໂຕນີ້ມັນຈະຊິສະແດງອັນໂຕນີ້ ຄັນກົດບາດໜຶ່ງນີ້ເນາະ ກົດປຶບ ອັນນີ້ມັນກະຊິສຽງດັງ ທັງສຽງໂມງປຸກ ແລ້ວກະສຽງເວລາທີ່ມັນຮອດທ່ຽງ ຕົງເນາະ ຕົງແຕ່ລະຊົ່ວໂມງ. ຄັນອັນນີ້ແປວ່າສຽງມັນຈະບໍ່ດັງ ບໍ່ດັງທັງເປັນຊົ່ວໂມງ ແລ້ວກະທັງສຽງໂມງປຸກກະບໍ່ມີ. ອັນນີ້ສຽງໂມງປຸກມີ ຄັນເຮົາຕັ້ງ ອັນນີ້ກົດອີກ ບາດນີ້ກະ ອັນນີ້ຕ້ອງມີແຕ່ໂມງປຸກ. ອັນນີ້ມີແຕ່ອັນສຽງອັນນັ້ນ ສຽງຂອງຊົ່ວໂມງ ຕົ້ນຊົ່ວໂມງ. ຄັນກົດອີກປຶບ ອັນນີ້ທັງສອງ ອັນນີ້ກົດອີກປຶບ ບໍ່ມີສຽງ ກົດອີກປຶບ ມີ ໂຕນີ້ບໍ່ມີ ເອົາໂຕນີ້ກໍໄດ້ ເພາະວ່າບໍ່ໄດ້ຕັ້ງ.